ເຈົ້າ ສະບາຍດີ, ມື້ນີ້ກະຊິມາພຣີເຊັນເລື່ອງກ່ຽວກັບລິດສີດວງເນາະ. ສຳລັບຄົນທີ່ເປັນລິດສີດວງເນາະ ເປັນມາດົນມານານ ຫຼືວ່າເປັນມາຫຼາຍປີນະ ຮັກສາມາເທົ່າໃດກໍຍັງບໍ່ເຊົາເນາະ. ລິດສີດວງນີ້ມັນຈະມີສາມຂັ້ນຕອນເນາະ ສາມຂັ້ນເນາະ ຄືວ່າອາການເລີ່ມແລກນີ້ຈະມີອາການແບບຖ່າຍຍາກເນາະ ຖ່າຍຍາກ ຖ່າຍຂັດແສບ ບາງເທື່ອກໍມີເລືອດອອກຫັ້ນນະ ຖ່າຍອອກເລືອດກໍມີເນາະ. ຫຼັງຈາກເປັນເຮື້ອລັງໄປແລ້ວເນາະ ເລືອດມັນຈະບໍ່ອອກແລ້ວບາດນີ້ ເລືອດບໍ່ອອກແລ້ວ ມັນຈະເຮັດໃຫ້ມີຕິ່ງເນາະ ບາງເທື່ອຕິ່ງນີ້ມັນຈະປົ່ງພາຍໃນ ບາງເທື່ອປົ່ງພາຍນອກກໍມີເນາະ. ມັນຈະເປັນຕິ່ງອອກມາເຮັດລຳໄສ້ຂອງເຮົາ ເວລາຂັບຖ່າຍມັນຈະໄປບາດລຳໄສ້ ແລ້ວກະມັນຈະເປັນຕິ່ງຢ່ອນລົງມາ ເພາະວ່າລຳໄສ້ຂອງເຮົາມັນຈະເສື່ອມນະ ລຳໄສ້ຊຸດມັນເສື່ອມເນາະ ມັນຈະເປັນຕິ່ງອອກມາເປັນໄລຍະທີໜຶ່ງ. ໄລຍະທີສອງມັນຈະເປັນຕິ່ງເປັນໜໍ່ອອກມາເນາະ ບາງເທື່ອກໍເປັນລິດສີດວງນອກ ລິດສີດວງໃນຕົວນີ້ນະ. ບາງຄົນກໍແບບຢູ່ຍາກ ນັ່ງຍາກ ໄປຍາກ ລຳບາກເນາະ ການລະບົບຂັບຖ່າຍນີ້ກໍບໍ່ສະດວກຫັ້ນແຫຼະ. ບາງຄົນກໍເປັນໜໍ່ອອກມາໃນກົ້ນເນາະ ເປັນໜໍ່ອອກມາສີ່ຫ້າໜໍ່ ຫຼືວ່າເປັນແຕກ ແຕກແລ້ວມັນຈະເປັນໃຫ້ຜ່າໃຫ້ອັນ ໄປຄັບຊ່ອງຮູທະວານຂອງເຮົາເນາະ. ເວລາຖ່າຍນີ້ ໂອ້ ສຸດທໍລະມານເລີຍ ສຳລັບຄົນທີ່ເປັນອາການແບບນີ້ເນາະ. ສຳລັບຄົນທີ່ມີອາການນີ້ ຮັກສາກິນຢາມາດົນມານານ ຫຼືວ່າກິນຢາມາຫຼາຍທຸກຊະນິດນະ ຍັງບໍ່ເຊົາ ຫຼືວ່າບໍ່ດີຂຶ້ນ. ບາງຄົນໄດ້ຜ່າຕັດມາແລ້ວ ຜ່າຕັດມາແລ້ວກໍຍັງຊຶມເຊື້ອ ປີໜຶ່ງ ຫຼືວ່າ 2 ປີ ຈະກັບມາເປັນອີກຄືເກົ່ານະ. ເພາະວ່າເຮົາບໍ່ໄດ້ຊ່ວຍຫຍັງເດ້ ມີແຕ່ຕັດອອກໄປ ບໍ່ໄດ້ຊ່ວຍບຳລຸງ ຫຼື ຟື້ນຟູເຊວທີ່ມັນຕາຍນະຄືນມາເນາະ. ມີແຕ່ສຳລັບຄົນທີ່ມີອາການຖ່າຍຍາກ ຖ່າຍອອກເລືອດ ຖ່າຍຂັດ ມີຕິ່ງອອກມາ ມີໜໍ່ອອກມາເນາະ ເຮົາມີສະໝຸນໄພ PP Happy One ມານຳສະເໜີເນາະ. ຕົວນີ້ຈະກ່ອງໜຶ່ງຈະມີ 30 ແຄບຊູນເນາະ ໃນກ່ອງໜຶ່ງນະ. ໜ້າຕານີ້ກໍຄືງາມເນາະ ໜ້າຕາງາມ PP Happy One ນີ້ເລີຍ. ເປັນຫຍັງຄືວ່າ PP Happy One ເນາະ ເພາະວ່າຄົນທີ່ກິນແລ້ວເກີດຜົນລັບຫຼາຍໆເນາະ ທີ່ເຮົາດູແລມາເນາະ ເພາະວ່ານອກຈາກຫຍັງ ເພາະວ່າຍ້ອນຈາກມີຜົນລັບຈາກສູນສະໝຸນໄພຂອງເຮົາ ຄົນທີ່ເປັນລິດສີດວງນະ ເປັນມາ 36 ປີເນາະ ກໍຄືຈະເປັນແບບນີ້ເນາະ. ບໍ່ຢາກໃຫ້ເບິ່ງປານໃດ ຕົວນີ້ຈະເປັນແບບນີ້ ນີ້ ອັນນີ້ເປັນລິດສີດວງມາ 36 ປີ ເກືອບ 40 ເນາະ ເປັນແບບເນີ້ຍ ຂັ້ນສຸດທ້າຍແລ້ວ ໄປຫາໝໍ ມີແຕ່ໝໍຢາໃຫ້ກິນຊື່ໆ ແລ້ວກັບບ້ານໄປເນາະ. ເປັນໜັກເລີຍລະ ສຳລັບຄົນທີ່ເປັນ. ບາງຄົນວ່າ ໂອ້ຍ ຂ້ອຍບໍ່ເປັນຂະໜາດນີ້. ອ້າວ ເປັນຂະໜາດໃດມັນກໍຕ້ອງເປັນລິດສີດວງຄືເກົ່າເຈົ້າ. ຕົວນີ້ເຮົາມາບອກວ່າຄົນທີ່ເປັນໜັກເນາະ ຄົນທີ່ເປັນໜັກສ່ຳນີ້ກໍຍັງຫາຍໄດ້ເນາະເຈົ້າ. ຖ້າເຈົ້ານະເປັນບໍ່ຫຼາຍກໍໃຊ້ເວລາບໍ່ຫຼາຍເນາະ ເພາະວ່າແຕ່ລະຄົນມັນຮ່າງກາຍມັນບໍ່ຄືກັນເນາະ ການລະບົບເຜົາຜານໃນຮ່າງກາຍມັນບໍ່ຄືກັນເນາະ. ບາງຄົນກໍເຫັນຜົນໄວ ບາງຄົນເຫັນຜົນຊ້າ ບາງຄົນກໍໃຊ້ເວລາບໍ່ດົນເນາະ ໃຊ້ເວລາເດືອນໜຶ່ງ 2 ເດືອນກໍສາມາດກັບມາເປັນປົກກະຕິໄດ້ເນາະ. ອັນນີ້ຄືລາວເປັນມາ 36 ປີ ຫຼັງຈາກກິນໄປ 2 ເດືອນແລ້ວ ລິດສີດວງມັນຈະກັບຄືນມາເປັນປົກກະຕິຕາມຮູບຢູ່ລຸ່ມເນາະ. ອັນນີ້ຄືຄົນເປັນສຸດທໍລະມານເລີຍ ຮ່າງກາຍຈະຈ່ອຍ ຊີດເຫຼືອງເນາະ. ນີ້ຕາມຮູບນີ້ທີ່ກິນສະໝຸນໄພ Happy One ໄປປະມານ 2 ເດືອນກວ່າ ມັນກໍເຂົ້າເປັນປົກກະຕິເນາະ. ອັນນີ້ຄືຜົນລັບຄົນທີ່ໃຊ້ສະໝຸນໄພ PP Happy One ຂອງເຮົາເນາະ ທີ່ນຳໃຊ້ສະໝຸນໄພ PP Happy One ຂອງເຮົາເກີດຜົນລັບເນາະ. ບາງຄົນວ່າ ເອີ ຂ້ອຍກິນກ່ອງໜຶ່ງດີ ຫາຍຂາດບໍ່? ອັນນີ້ມັນກໍບໍ່ແມ່ນຢາວິເສດຂະໜາດນັ້ນນະເຈົ້າ, ແຕ່ວ່າມັນດີສຳລັບປຽບທຽບເບິ່ງ ເຈົ້າຮັກສາມາປຽບ 10 ປີ 20 ປີຍັງບໍ່ເຊົານະ. ອັນນີ້ກິນປະມານ 2 ເດືອນ 3 ເດືອນ ຫຼື 5 ເດືອນສູງສຸດນີ້ ກໍຫາຍມາເປັນປົກກະຕິ ໃຊ້ຊີວິດເປັນປົກກະຕິເນາະ. ເຮັດໃຫ້ເຈົ້າບໍ່ທຸກທໍລະມານອີກຕໍ່ໄປເນາະ, ບໍ່ຄືໂລກອື່ນເນາະ, ເພາະວ່າໂຕນີ້ມັນສຸດທໍລະມານອີ່ຫຼີສຳລັບຄົນທີ່ເປັນລິດສີດວງເນາະ. ແນະນຳເລີຍເນາະ ຄົນທີ່ເປັນລິດສີດວງ ເປັນໜັກໆ ຫຼືເປັນໜ້ອຍກໍຕາມ ກິນສອງກ່ອງຂຶ້ນໄປນະເຈົ້າ, ໃຊ້ເວລາເດືອນໜຶ່ງເນາະ. ມັນເດືອນໜຶ່ງກໍບໍ່ຫຼາຍນະເຈົ້າ, ກິນສອງກ່ອງນີ້ກໍ ສອງກ່ອງຫຼືສາມກ່ອງເນາະ, ບາງຄົນທີ່ເປັນບໍ່ຫຼາຍ ເພາະວ່າແຕ່ລະຄົນມັນກະ ເຮົາແນະນຳວິທີໃຫ້ກິນຕາມແຕ່ໂລກຄົນທີ່ເປັນເນາະ, ວ່າຈະເປັນໜ້ອຍ ປະມານກິນສ່ຳນີ້ເນາະ, ເພາະເຮົາດູອາການໄປເດ້ ອາການເຈົ້າ, ເພາະວ່າບໍ່ແມ່ນກິນເຂົ້າໄປມັນຊິເຊົາເລີຍ, ບາງຄົນກະມັນກຳນົດບໍ່ໄດ້ວ່າຈັກກ່ອງຈັກກ່ອງຫັ້ນນະ. ແຕ່ໃຊ້ເວລາບໍ່ດົນເນາະ ຕົວນີ້ ເພາະວ່າສະໝຸນໄພຕົວນີ້ມັນເປັນສະໝຸນໄພສະກັດຈາກທຳມະຊາດ 100% ເນາະ. ກິນເຂົ້າໄປແລ້ວເຮັດໃຫ້ແຜເຂົາແຫ້ງເນາະ, ຟື້ນຟູເຊວທີ່ມັນຕາຍມັນເສື່ອມເນາະ, ປັບລະບົບຂັບຖ່າຍໃນຮ່າງກາຍ ຫຼືນ້ຳໃສ້ຂອງເຮົາເນາະ. ຄົນທີ່ເປັນກ່ຽວກັບໂລກນີ້ຈະຂາດນ້ຳ ເພາະວ່າຮ່າງກາຍຂອງເຮົາມັນດູດຊຶມຈາກໄສ້ຂຶ້ນມາເນາະ. ແນະນຳເລີຍເນາະເຈົ້າ ຄົນທີ່ເປັນກ່ຽວກັບລິດສີດວງເນາະ ສາມາດຕິດຕໍ່ ຫຼື ສອບຖາມປຶກສາໄດ້ເນາະເຈົ້າເນາະ. ຖ້າໄດ້ເຫັນຄລິບນີ້ແລ້ວກໍ ໃຜທີ່ເປັນລິດສີດວງ ບໍ່ກ່ຽວກັບລິດສີດວງ ທີ່ອາການທີ່ວ່າມານີ້ ສາມາດຕິດຕໍ່ ຫຼືວ່າໃຫ້ຄຳປຶກສາກັບພວກເຮົາໄດ້ເນາະເຈົ້າ. ຄລິບນີ້ກໍຝາກໄວ້ນີ້ເດີ PP Happy One ເຈົ້າ ບາງຄົນເຄີຍກິນເຄີຍໃຊ້ມາແລ້ວເນາະ ເກີດຜົນລັບມາຫຼາຍໆ. ຄລິບນີ້ກໍຂໍຈົບໄວ້ນີ້ເນາະເຈົ້າ ສະບາຍດີ.